ອບສ້າງຄົວ ເບິ່ງຜູ້ໃດ ເບິ່ງຢູ່ບ້ານໃດ ເມືອງໃດ ປະເທດໃດ ກໍເປັນແຕ່ລູກເປັນແຕ່ຫຼານຕົນເອງ ໃຜຈະເອົາມາເປັນຄູ່ຄອງຊີວິດກໍບໍ່ໄດ້. ເພາະຫຍັງ? ເບິ່ງເປັນລູກເປັນຫຼານ ເພາະຫຍັງ? ຄວາມເມດຕາ ເພາະເພິ່ນໃຊ້ຫຼັກທຳພົມມະວິຫານສີ່ ເພາະວ່າລຸງໂຮຈິມິນເພິ່ນກະຜ່ານຊີວິດການເປັນນັກບວດມາກ່ອນເດີຍາດໂຍມ. ຫຼາຍຄົນ ຫຼື ຫຼາຍທ່ານອາດຈະບໍ່ໄດ້ຮູ້ເນາະ ບາງທີກໍອາດຈະຮູ້ຫຼາຍ. ເພິ່ນກໍເຄີຍບວດ ເພິ່ນບວດຢູ່ໃສ? ເພິ່ນບວດຢູ່ປະເທດໄທເດີຍາດໂຍມ. ເພິ່ນເຄີຍບວດຢູ່ຈັງຫວັດອຸດອນທານີ ຢູ່ໃກ້ໆເຮົານີ້. ເພິ່ນບວດຢູ່ວັດໂພທິສົມພອນ. ໂອ້ຍ ເນາະ ຈັ່ງແມ່ນເງິນຫຼາຍເນາະ ແຕກເນາະ. ອອກໄປກ່ອນ ສົ່ງພະແລ້ວ ແລ້ວຈຶ່ງສ່ຽງຊີ້ຫັ້ນນະ. ເພິ່ນກໍເລີຍມີຈິດໃຈຢາກຕໍ່ສູ້ກູ້ຊາດ ຢາກປົດປ່ອຍປະເທດຊາດ ຢາກເປັນແມ່ພິມຂອງຊາດ ຢາກເປັນວີລະບຸລຸດຂອງໂລກທີ່ຈົດຈຳໄວ້. ເພິ່ນກໍເລີຍ